ພີ່ນ້ອງເນາະ ກະມາເປີດພາບທີ່ບ້ານໜອງບອງ ພີ່ນ້ອງເອີຍ. ເພິ່ນມາແຕ່ສວນພຸ້ນແຫຼະ ຄ່ຳ ພີ່ນ້ອງ. ບ່າວຕູນກໍມາແຕ່ວຽກເມື່ອຍໆ ມາຫານ້ອງກໍພໍໄດ້ຫາຍເມື່ອຍແດ່ຈັກໜ້ອຍ. ແຕ່ເບິ່ງນ້ອງເພິ່ນຄືຊິເມື່ອຍຢູ່ ນີ້ ລັກຍິ້ມນະ ລັກຍິ້ມ. ໂອເຄ ນີ້ ມືດຕື້ຕາ ພໍ່ແມ່ພີ່ນ້ອງເອີຍເນາະ. ກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກະຕ່າງປະເທດ ແລ້ວກະພະຍາສີບຸນ FC ທຸກທ່ານເດີ. ໄປພີ່ນ້ອງເນາະ ນີ້ ພຸ້ນ ນ້ອງວັນຊີເພິ່ນໄປອາບນ້ຳ ບ່າວນົງເພິ່ນກໍຢູ່ຫັ້ນແຫຼະ. ຄັນຮຸ່ງແມ່ນແຫຼະ ຄັນຮຸ່ງ. ໂອ້ ມີລາຍການຢູ່ຫວາ? ໂດຍ ມີແລ້ວເນາະ. ຄັກອີ່ເນາະ. ສະບາຍດີເດີ. ໂດຍ ສະບາຍດີ ພີ່ນ້ອງເອີຍ. ຄ່ຳແລ້ວ ບ່າວນົງກັບກ່ອນ. ໂດຍ ອັນນີ້ກໍບໍ່ແມ່ນວ່ານ້ອງໄລ່ໄດ້ນີ້ເດ້. ຮູ້ຢູ່. ຢ່າໃຫ້ນ້ອງອາຍເມືອເລີຍ. ຄັນບໍ່ຊັ້ນກໍໃຫ້ຖ້າຢູ່ນຳກັນກ່ອນ. ບໍ່ໄດ້ດອກ. ຫວັງເອື້ອຍເຈົ້າເດ້. ໂດຍ ໂດຍ. ນີ້ກໍຄ່ຳແລ້ວເດ້ ພີ່ນ້ອງເອີຍ. ໂດຍ ບໍ່ໄດ້ໄລ່ເດ້. ເປັນຫ່ວງລູກເປັນຫ່ວງເມຍນີ້ແຫຼະ ອ້າຍກະມີເມຍແລ້ວເນາະ. ເປັນຫ່ວງໃຜ? ໂດຍ. ຕົນເມຍຖືພາອາອຸ່ນ ເປັນໄງ? ເຮັດຈັ່ງໃດ ຖ້າເຮົາເປັນຜູ້ຊາຍຖືໄດ້ກໍສະບາຍນະ. ເມຍໄປເຮັດວຽກຕໍ່. ໂດຍ. ແຕ່ນັ້ນບໍ່ໄດ້ຕົ້ນເດ້ນັ້ນ ອັນເມຍໄປເຮັດວຽກ. ໂດຍ. ຊິເມືອເລີຍບໍ່? ເມືອແລ້ວ. ໂດຍ ໂດຍ ໂດຍ. ອັນນັ້ນ ເດີນທາງປອດໄພອ້າຍ. ໂດຍ ໂດຍ. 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 ໂດຍ ໂດຍ. ເດີນທາງປອດໄພເດີ ມື້ອື່ນເຈີກັນ. ໂດຍ. ມື້ອື່ນແຫຼະ ໃຫ້ນ້ອງບອງຍັງນັດໄວ້ ນ້ອງບອງບໍ່ໄດ້ໄປໃສ. ຄັນນ້ອງບອງບໍ່ໄດ້ໄປໃສກໍຊິມາແຕ່ເຊົ້າ. ໂອເຄ ໄປແຕ່ເຊົ້າເດີ. ມີແຮງຢູ່. ຕື່ນແຕ່ປ່ຽນເດີບັດນີ້ເດີ. ແລ້ວແຕ່ນ້ອງເພິ່ນໂທມາ. ນັ້ນແຫຼະ ເປີດດີໆ ປ່ຽນ. ໂດຍ ຊິປ່ຽນເລີຍ ຊິລົງມາເລີຍ. ຖ້າບໍ່ປ່ຽນກໍບອກອ້າຍມື້ອື່ນ ເຫັນບໍ່? ອ້າຍຊິຈັດການເປີດຄລິບ ເປັນຫຍັງເລີຍ ຖະຫຼົ່ມ ຖະຫຼົ່ມໂລດ. ປ່ຽນນິໄສເບິດເດ້. ຕົວຊິເຂົ້າມາຫາກັນ ຍິນບໍ່? ໂດຍ. ດີໃຜ? ເອົ້າ ດີໃຜ? ດີນ້ອງນັ້ນແຫຼະ. ດີສອງຄົນເດີ. ໂດຍ. ບໍ່ແມ່ນວ່າອ້າຍຊິດີ ບໍ່ແມ່ນເດ້ ອ້າຍນີ້ມັນຊິສ້າງຊ້ຳ. ສອນຫຼາຍກໍບໍ່ສ້າງ. ສອນຫຼາຍກໍບໍ່ສ້າງເຮົາເດ້. ໂດຍ. ຈັ່ງນັ້ນແຫຼະ ກັບ ໂດຍ ໂດຍ ໂດຍ. ເດີນທາງປອດໄພເດີ. ໂດຍ ໂດຍ ໄປ. ໂດຍ. ໂກ້ຍ. ເອີ້ນບ່າວໂກ້. ສະບາຍດີເດີ. ສະບາຍດີເດີ. ໂດຍ ສະບາຍດີເດີ ຜົມຖ່າຍຄລິບບໍ່? ຄລິບ. ໂດຍ ສະບາຍດີເດີ ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ນີ້ແນມກ້ອງ ຝັ່ງໄທ ມັນຈະແນມອ້າຍ ຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ. ເອີຍເນາະ ເປັນຈັ່ງໃດ ເມື່ອຍບໍ່? ໄປເກັບກາເຟບໍ່ມື້ນີ້? ໂດຍ. ສົມພໍດອກ ມາມື້ເຊົ້ານີ້ແນມແຕ່ພຸ້ນ ບໍ່ເຫັນມີໃຜຢູ່ເຮືອນ ກໍເລີຍໄປພຸ້ນເລີຍ ໄປເຮືອນບ່າວ ເອີຍ ໄປເຮືອນນ້ອງກະເດີຍ. ໄດ້ຈັກສອບມື້ນີ້? ສອບໜຶ່ງ. ໄດ້ສອບດຽວ? ໂດຍ. ກໍຖືວ່າເກັ່ງຢູ່. ຈັກໂລ? ເກັບກາເຟຜູ້ໃດ? ກາເຟຫຼານ. ກາເຟຫຼານ. ມື້ວານຂອງລຸງ ມື້ນີ້ຂອງຫຼານ. ມື້ວານຂອງອ້າຍ. ເອີ ມື້ວານຂອງອ້າຍ. ໂດຍ. ມື້ວານຂອງອ້າຍ ມື້ນີ້ຂອງຫຼານ ມື້ຊືນນີ້ຂອງລຸງ. ໂດຍ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງ. ໂດຍ. ພໍດີຢາກເຂົ້າເລີຍ. ໂອ້ ແຕ່ວ່າອ້າຍບໍ່ໄດ້ຊື້ຫຍັງມາ ເອີຍ ບໍ່ໄດ້ຊື້ຫຍັງມາ ແມ່ນຫຍັງ? ບໍ່ໄດ້ຊື້ຫຍັງມາເລີຍ ພີ່ນ້ອງເອີຍເນາະ. ໂດຍ. ເພາະວ່າຢູ່ ກິນເຂົ້ານຳກັນກໍໄດ້ ຢູ່ເຮືອນນ້ອງກະເດີຍ ກໍເລີຍບໍ່ໄດ້ອອກໄປໃສ. ເຮັດກິນເຮັດຢາກແລ້ວບໍ່? ເຮັດແລ້ວ. ໄດ້ເຮັດຫຍັງກິນ? ແກງໝາກຜັກທອງ. ພາສາໄທຮຽກຜັກທອງ ພາສາລາວຮຽກຍອດ ບໍ່ແມ່ນຍອດ ໝາກອຶ. ໝາກອຶ. ຮຽກ ບໍ່ແມ່ນຮຽກ ຮຽກ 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 ຮຽກ. ອີຫຍັງ? ເບິ່ງ ຊິຖາມຕົງໆເລີຍ. ບໍ່ໄດ້ອາບນ້ຳເດ້ ບໍ່ໄດ້ເຫັນມື້ໜຶ່ງນີ້ ບໍ່ໄດ້ເຫັນມື້ດຽວນີ້. ເຮົາຖາມແທ້ເລີຍ ຄິດຮອດບໍ່? ຄິດຮອດ. ຄິດຮອດ. ໂດຍ. ເອົາອີ່ຫຼີ ເອົາຈາກໃຈຄວາມຮູ້ສຶກເລີຍ ເຄີຍຄິດຮອດບໍ່? ຄິດຮອດ ກໍເຄີຍ. ຄິດຮອດແບບ ເວລາຄິດຮອດອ້າຍແລ້ວແບບຄິດເຫັນພາບແນວໃດ? ກໍແບບຄິດບໍ່? ແມ່ນ ແບບເວລາ ຄິດໃນ ຄິດ ຕົວຢ່າງວ່າຄິດຮອດເດ້ ຄິດຮອດອ້າຍຕູນເດ້ ພາບລອຍ ພາບທີ່ລອຍມາຫັ້ນ ເປັນພາບແບບໃດ? ໜ້າ ໜ້າເລີຍ. ໂດຍ. ໄປເອົາມີດຕັດວາງໄວ້ເລີຍ. ເອົາ ເມື່ອກີ້ນີ້ບໍ່ຮູ້ວ່າຖາມຮອດໃສ ພໍດີໝູ່ນ້ອງບອງມາຫາ ມາໃຫ້ຫຍັງເມື່ອກີ້ນີ້? ເງິນ. ໃຫ້ເງິນບໍ່? ໄດ້ເງິນອີກແລ້ວ. ໂອ້ ທີ່ພໍ່ແມ່ພີ່ນ້ອງເຫັນໃນຄລິບຂອງບ່າວອານົງເມື່ອກີ້ນີ້ ທີ່ນ້ອງບອງວ່າໂທຫາບ່າວຕູນບໍ່ຮັບຫັ້ນ ແມ່ນ ພໍ່ແມ່ພີ່ນ້ອງ ບໍ່ໄດ້ຮັບສາຍ ເພາະວ່າຕອນເຊົ້າ ນ້ອງເພິ່ນໂທມາຕອນເຊົ້າ ນ້ອງເພິ່ນນະ ຊິແມ່ນເຫັນຊອງປິວ ບໍ່ເຫັນຊອງ ແລ້ວເລີຍໂທມາ. ໂດຍ. ບ່າວຕູນບໍ່ທັນໄດ້ຕື່ນຊ້ຳນະ ພໍດີເພິ່ນຕື່ນມາປະມານຕອນ ບໍ່ຮູ້ວ່າ 8 ຫຼື 9 ໂມງ ຕອນອ້າຍຕອບນ້ອງເທົ່າໃດ? ບໍ່ຮູ້ ບໍ່ໄດ້ເບິ່ງ. ເພິ່ນໄດ້ບອກວ່າກຳລັງແກ້ໄຂຊອງຫັ້ນນະ. ໂອ້ ເສຍດາຍເລີຍພີ່ນ້ອງເອີຍ. ບ່າວຕູນກໍຈົນບໍ່ຢາກລຸກເລີຍແຕ່ບ່ອນ ອີ່ຫຼີ ອ້າຍບໍ່ຢາກລຸກແຕ່ບ່ອນເລີຍເດ້ ເພາະວ່າເຫັນຊອງແບບນັ້ນຫັ້ນນະ ຊອງກຳລັງ ຄືນະ ຜູ້ຕິດຕາມກຳລັງຂຶ້ນ ແລ້ວກໍທີ່ສຳຄັນກໍຊົ່ວໂມງກຳລັງຈະຜ່ານພີ່ນ້ອງເອີຍ. ບໍ່ຄາດຄິດເລີຍເປັນຈັ່ງຊັ້ນພີ່ນ້ອງ. ໂອເຄ ບໍ່ເປັນຫຍັງພີ່ນ້ອງເອີຍ ບໍ່ເປັນຫຍັງເດີ. ໂດຍ. ດຽວອາດຈະຕັ້ງຊອງໃໝ່ ອາດຈະຕັ້ງຊອງໃໝ່ ແຕ່ວ່າຕອນນີ້ກຳລັງວ່າຊິລົງຊອງເກົ່າຂອງບ່າວຕູນ ແຕ່ວ່າບ່າວຕູນຄິດວ່າມັນບໍ່ດັນ ແຕ່ມື້ແລງຊິຕັ້ງຊອງໃໝ່. ບ່າວຕູນເວົ້າມື້ແລງກໍຄືຊິລົງຄລິບນີ້ມື້ອື່ນເນາະ ມື້ອື່ນຊິແຫຼະ ຊິໄດ້ລົງຄລິບໃໝ່ ແລະ ຊອງໃໝ່ເລີຍ. ໂດຍ. ພໍ່ແມ່ພີ່ນ້ອງ ເສຍດາຍເດ້ ເສຍດາຍແຮງ. ເມື່ອຍບໍ່ເກັບກາເຟ? ເມື່ອຍ. ໂອ້ ສຽງເປັນຫຍັງ? ບໍ່ຮູ້. ເບິ່ງ ຄໍແຫ້ງ. ເບິ່ງ ບໍ່ຈັບ. ເບິ່ງ ເບິ່ງ ເບິ່ງ. ຮ້ອນ. ນັ້ນແຫຼະ. ມັນຮ້ອນພີ່ນ້ອງເອີຍ ຄໍເຈົ້າມັນຮ້ອນ. ເມື່ອວານຊິເປັນຫວັດເປັນໄອ. ໂອເຄ ປະມານນັ້ນເນາະ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ແຕ່ມາຢ້ຽມມາຢາມນ້ອງເພິ່ນຊື່ໆ ແວ່ມາແຕ່ເຮືອນນ້ອງກະເດີຍ ກະມາຢາມນ້ອງເພິ່ນ ມາກັບບ່າວນົງເພິ່ນເນາະ ແຕ່ວ່າບ່າວນົງເພິ່ນເມືອກ່ອນ. ພີ່ນ້ອງເນາະ ກະບ່າວຕູນຄິດວ່າຊິກິນເຂົ້າກິນນ້ຳກັບນ້ອງບອງເລີຍມື້ນີ້ ຈັກໜ້ອຍເພິ່ນອາດຈະໄດ້ເມືອ. ໂດຍ. ຫຼາຍບໍ່ຂອງກິນ? ຫຼາຍ. ປະມານເທົ່າໃດ? ບໍ່ຮູ້ເດ້. ໃຫ້ຊື້ຕື່ມບໍ່? ໂດຍ. ໃຫ້ຊື້ຕື່ມບໍ່? ໂດຍ. ໄປນຳກັນເລີຍ ໄປຊື້ຂອງກິນ ແລ້ວກໍມາກິນຢູ່ນີ້. ຖ່າຍຄລິບ. ເອົ້າ ກໍຖ່າຍຄລິບຊິເປັນຫຍັງ? ໂດຍ. ໄປ ພີ່ນ້ອງເອີຍ ໄປຊື້ຂອງກິນ ແລ້ວກໍຊິມາກິນເຂົ້າຢູ່ເຮືອນນ້ອງບອງ ບັດແລ້ວກໍຈຶ່ງເມືອ ພີ່ນ້ອງເອີຍ. ນະ ມື້ອື່ນນ້ອງຊິບໍ່ໄດ້ໄປໃສຕິມື້ອື່ນ? ບໍ່ໄດ້ໄປໃສ. ຄັນບໍ່ໄດ້ໄປໃສກໍຖ້າເດີ ຊິມາແຕ່ເຊົ້າ. ໂອ້ ແຕ່ເຊົ້າບໍ່? ແຕ່ເຊົ້າເລີຍ. ຄືແບບນ້ອງກະ ນ້ອງກະຢ້ານບໍ່ທັນຕອນເຊົ້າ. ແນວໃດບໍ່ທັນ? ພໍດີນ້ອງກະມີແບບມີວຽກ. ວຽກຫຍັງ? ເຂົາກໍບໍ່ຮູ້ ອ້າຍກໍບໍ່ຮູ້. ວຽກກະຊິລົງທ່າແຕງນັ້ນແຫຼະ ແຕ່ເຊົ້າກັບອຳພອນ ຕອນເຊົ້າ ແລ້ວກະພໍດີຕອນບ່າຍ ຕອນບ່າຍລົງອີກທີໜຶ່ງ. ໄປເອົາບັດຫັ້ນບໍ່? ບໍ່ແມ່ນ. ວຽກຫຍັງ? ກະມີ. ບອກບໍ່ໄດ້ນະ. ໂດຍ. ໂອ້ ມີຄວາມລັບ. ໂອເຄ ພີ່ນ້ອງເອີຍ ເມືອ. ດຽວຄລິບຫຼັງຊິບອກ ຍ້ອນຫຼັງຊິບອກ. ຄລິບຫຼັງບໍ່ ຫຼືວ່າແນວໃດ? ຄລິບຕໍ່ໄປ ດຽວຄລິບຕໍ່ໄປຊິບອກ ແນວນັ້ນບໍ່? ບໍ່ ຄືແບບຊິບອກກັບອ້າຍຜູ້ດຽວ. ບໍ່ຢາກໃຫ້ບ່າວໂກໄດ້ຍິນ. ສະບາຍດີເດີບ່າວໂກເດີ. ໂດຍ ສະບາຍດີ. ພໍ່ແມ່ພີ່ນ້ອງເນາະ ຢູ່ນີ້ແຫຼະ ເບິ່ງຊີຣິສອງຄົນນີ້ອົດຫົວບໍ່ໄຫວ. ຊີຣິໃດ? ນີ້ແຫຼະສອງຄົນນີ້. ໂອ້ ຕັດຜົມໃໝ່ບໍ່? ຫຼໍ່ເນາະບ່າວໂກເນາະ. ໂອ້ ຫຼໍ່ອີກແລ້ວ. ຫຼໍ່ອີກແລ້ວ ວ່າຊິຕັດຜົມໃໝ່ໆນະ ໃນໄລຟ໌ສົດ ບໍ່ໄດ້ໄລຟ໌ກະບໍ່ເປັນຫຍັງ. ບໍ່ໄດ້ໄລຟ໌ຊ້ຳ ເພາະວ່າຫຍັງບ່າວໂກ ເຮົາແບບວ່າເຮົາ ຕອນແລກນີ້ ເຮົາບໍ່ຮູ້ເດ້ ເຮົາໄລຟ໌ ແມ່ນຢູ່ ເພິ່ນເບິ່ງຢູ່ ເພິ່ນຢາກເບິ່ງ ບັດເທື່ອສອງເທື່ອສາມ ຄັນເຮົາຢາກໄລຟ໌ ເຮົາຕ້ອງແຈ້ງກ່ອນ ບ່າວຕູນຄິດວ່າຈັ່ງຊັ້ນນະ ຕ້ອງແຈ້ງກ່ອນ ແຈ້ງໃນຄລິບ ຄລິບໃດຄລິບໜຶ່ງ ເຂົ້າໄປແຈ້ງ FC ວ່າ ມື້ແລງໄລຟ໌ສົດ ຫຼືວ່າເຮົາໂພສລົງເປັນຂໍ້ຄວາມ ພີ່ນ້ອງເນາະ ບ່າວຕູນຄິດວ່າແບບນັ້ນ ເປັນຂໍ້ຄວາມນະ ໂພສລົງເປັນຂໍ້ຄວາມປຸບ ແລ້ວກະຈຶ່ງໄດ້ ເອີ້ນວ່າ FC ຈຶ່ງເພິ່ນຊິຮູ້ ແຕ່ບາງ ເພາະວ່າ FC ບາງຄົນເພິ່ນຕັ້ງໃຈຢາກເບິ່ງເດ້. ໂດຍ. ເພິ່ນຕັ້ງໃຈຢາກເບິ່ງເຮົາ ແລະ ເພິ່ນຈະເຫັນໃນບ່ອນນັ້ນ ຄັນເຮົາບໍ່ໄດ້ບອກຫັ້ນນະ ຄືເຮົາບໍ່ໄດ້ບອກວ່າເຮົາມື້ນີ້ ມື້ໃດເຮົາໄລຟ໌ ມື້ໃດເຮົາໄລຟ໌ ບາງຄົນເພິ່ນຈະເບິ່ງເຮົາອີ່ຫຼີເດ້ ຄືຈັ່ງຊີ້ລະ ເຮົາໄລຟ໌ມື້ນັ້ນຫັ້ນ ຕື່ນເຊົ້າມານີ້ ໂອ້ ເພິ່ນແຊັດມາ ໄລຟ໌ສົດຄືບໍ່ໂທ ຄືບໍ່ແຊັດບອກແດ່ ຄືບໍ່ແຈ້ງແດ່. ອັນນີ້ກໍຖືວ່າເປັນບົດຮຽນໜຶ່ງ ຖືວ່າເປັນບົດຮຽນໜຶ່ງທີ່ເຮົາ ທີ່ບ່າວຕູນ ແລ້ວກໍບ່າວຕູນ ແລ້ວກໍນ້ອງບອງ ແລ້ວກໍທີມງານເບິດທຸກຄົນ ນຳເອົາໄປໃຊ້ໄດ້ ນຳເອົາໄປປັບປຸງໄດ້ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ມີແຕ່ວ່າບ່າວຕູນກັບນ້ອງບອງກໍຊິໄປຊື້ຂອງກິນ ແລ້ວກໍມາກິນເຂົ້າກິນນ້ຳຢູ່ນີ້. ບ່າວໂກຖ້າຢູ່ນີ້ເດີ. ຮະ? ຖ້າເດີ ຖ້າຢູ່ນີ້ເດີ. ກັບແລ້ວ. ບໍ່ ຖ້າກິນເຂົ້າກິນນ້ຳນຳກັນ. ຢ່າແລ້ວ ມັນດຶກ. ເອີ ກິນເຂົ້າກິນນ້ຳນຳກັນກ່ອນເດີ. ພໍດີນ້ອງອຳພອນເພິ່ນຊິມານີ້ບໍ່? ຮະ? ນ້ອງອຳພອນເພິ່ນຊິມານີ້ບໍ່? ເພິ່ນມາ. ມາບໍ່? ພໍດີເລີຍ ມາກິນເຂົ້ານຳກັນເລີຍ. ໂອ້ ຢ້ານດຶກນະ. ຢ້ານດຶກບໍ່? ໂອເຄ ຄັນຊັ້ນກະ ໄລຟ໌ສົດຊິຢູ່ ຈະບິດໄປວ່າຊິໄລຟ໌ສົດ. ຄັນຊັ້ນມີແຕ່ນັດ ບ່າວໂກກໍໂພສລົງເຟສເລີຍ. ໂພສລົງເຟສກໍໄດ້ ໂພສລົງຢູທູບກໍໄດ້ ວ່າມື້ໃດຊິໄລຟ໌ສົດກໍຂຽນລະອຽດເລີຍຢູ່ຫັ້ນເດ້. ໂອ້ ອ້າຍໂທມາ. ໂອເຄ ຮອດແລ້ວ ຮອດແລ້ວພີ່ນ້ອງເອີຍ. ມີຫຍັງກິນບໍ່ນໍ ມີຫຍັງກິນບໍ່ນໍ ມີຫຍັງກິນບໍ່ນໍ? ພໍ່ແມ່ນ້ອງກິນເຂົ້າແລ້ວບໍ່? ພໍ່ແມ່ເຈົ້າກິນເຂົ້າແລ້ວບໍ່? ຫຶ? ກິນແລ້ວເດ້. ກິນແລ້ວ. ໂດຍ. 15 ບໍ່? ຍັງບໍ່ໄດ້. ມີໃຜແດ່ຍັງບໍ່ທັນໄດ້ກິນເຂົ້າຢູ່ເຮືອນນ້ອງບອງ? ເຂົ້າມາໃກ້ເລີຍ. ມີໃຜແດ່ຍັງບໍ່ທັນໄດ້ກິນເຂົ້າຢູ່ເຮືອນ? ມີແຕ່ ບໍ່ຮູ້ເດ້. ຢູ່ເຮືອນກໍມີແລ້ວຂອງກິນເນາະ. ອັນນີ້ໜຶ່ງ. ພໍແລ້ວເນາະ ສ່ຳນີ້ເນາະ. ພໍແລ້ວ. ເອີ ນີ້ ໂອເຄ. ບໍ່ມີແຈ່ວໃດ໋. ບໍ່ມີແຈ່ວບໍ່? ອັນນີ້ແຈ່ວ. ເທົ່າໃດແຈ່ວນະ? 10 ພັນ ພໍດີ 40 ພັນ. ປາບຳບໍ່ນີ້? ແມ່ນ. ອັນນີ້ກໍປາບຳບໍ່? ຈັກໂຕນັ້ນຕ່າງໄດ໋. ຂໍອະນຸຍາດດົມເດີ. ດົມ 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 ດົມດົນໆ. ນ້ອງບອງ ເຮົາມັກຊື້ແຈ່ວໂຕໃດມື້ກີ້ ຕອນນັ້ນນະ ໂຕນີ້ຫຼືໂຕນີ້? ເບິ່ງ ໂຕນີ້ບໍ່ ເຮົາເຄີຍຊື້. ໂຕນີ້ກໍແຊບຄືກັນ ແຊບໝົດສອງ. ນ້ຳນີ້ແຫຼະ ໄປ ຈະໄປລ້າງໃໝ່ເດ້. ໂອເຄ ເອົາ ຈະໄດ້ໃຫ້ໄປ ຂ້ອຍຊິໄປອາບໃໝ່ເບິ່ງ ຂ້ອຍຊິດຶງໄປອາບໃໝ່ກ່ອນ. ບໍ່ ແມ່ນນະ ມືນ້ຳມັນ ແມ່ນບໍ່? ເອົາມືຈັບນ້ຳມັນເວີຍ. ເທົ່າໃດ? ພໍດີ 40 ພັນ. ອໍ 40 ພໍດີເລີຍ. ໄປເນາະ. ນ້ອງບອງຊິກິນນ້ຳຍັງ? ລູກມັນໄດ້ນີ້ເນາະ. ແປັບໜຶ່ງ. ໂຕແມ່ມັນຢູ່ທາງເນາະ. ບໍ່ມີ ພໍ່ເອີຍ ບໍ່ມີເງິນ. ຊິກິນນ້ຳຍັງນ້ອງບອງ? ນ້ຳຫຍັງກໍໄດ້. ນ້ຳຫຍັງກໍໄດ້. ມາ ເດ້ ນ້ຳໂຕໃຫ້ຄົນນັ້ນກິນ. ເມື່ອຍໆເນາະ. ເອົາບໍ່? ໂດຍ. ເອົາອັນນີ້ບໍ່ ຫຼືວ່າເອົານ້ຳ ນ້ຳສົ້ມຫຼາຍຄົນຕອນນັ້ນຕິ ແຟນຕາ ຫຼືວ່າເອົານ້ຳແຟນຕາ? ແຟນຕາ ແຟນຕາ. ໂອເຄ ເອົາແຟນຕາ. ນ້ອງເພິ່ນເມື່ອຍເດ້ ມາແຕ່ວຽກແຕ່ງານເອົາ. ແມ່ນ ຍາມເກັບກາເຟນີ້. ເທົ່າໃດ? 18 ພັນ. ຍັງ ເບິດເງິນຄຳກຳແກ້ວ ພີ່ນ້ອງເອີຍ ເບິດແລ້ວ ເບິດເງິນແລ້ວ. ເອົາຊື້ອັນນັ້ນ ນ້ຳຕານກັບບັດ. ໂອ້ ນ້ຳຕານກັບບັດ. ເງິນເຈົ້າບໍ່ນີ້? ເງິນຜູ້ໃຫຍ່ໃຫ້ ເງິນອ້າຍນົງໃຫ້. ດຽວ ເງິນອ້າຍກໍໄດ້ ເອົາ ເງິນ. ພໍດີວ່າຕອນຊິໄປນັ້ນມີເອື້ອຍ ແລ້ວກໍພີ່ເອື້ອຍບອກໃຫ້ນ້ອງຊື້ນ້ຳຕານຖົງໜຶ່ງ ແລ້ວກໍຊື້ບັດມາໃຫ້ສອງບັດ. ນ້ຳຕານບໍ່? ກັບນ້ຳຕານດ້ວຍ. ນ້ຳຕານຖົງເທົ່າໃດ? 23. ແລ້ວກະບັດໂທລະສັບບັດໜຶ່ງ. ສອງ. ສອງວ່າ ສອງ. ເອົາບັດລະເກົ້າເດີ. ຖືກເທົ່າໃດແລ້ວບໍ່? ໄລ່ເບິ່ງຫັ້ນ ໃຊ້ໂທລະສັບ. ເທົ່າໃດ ເທົ່າໃດ? ອັນນີ້ ບັດສອງບັດ ພໍດີເປັນ 20 ພັນ. ແປດ ນີ້ 20 ພໍດີ 20 43. ອັນນີ້ເທົ່າໃດນີ້? 23. ອັນນີ້ 23 ອັນນີ້ 20 23 43. 43. 43. 43. ພໍດີເປັນ 63. ພໍດີ 63. 63 ເອົາ 63. ຂອບໃຈເດີ. ພໍທອນ 37. ໂດຍ. ປັບໝົດ 10. ມີເງິນໜ້ອຍເດ້ 37 ເນາະ. ອ້າວ ໂອເຄ ຂອບໃຈຫຼາຍໆເດີ. ໄປ ພໍ່ແມ່ພີ່ນ້ອງເອີຍ ໄປເຈີກັນ. ໂອເຄ ໄປເຈີກັນທີ່ບ້ານນ້ອງບອງເລີຍ ພີ່ນ້ອງເອີຍ. ໄປເຈີກັນຕອນກິນເຂົ້າເລີຍ. ໄປ. ຢຸດກ່ອນບໍ່? ຢຸດເລີຍ. ຮອດແລ້ວ. ໄປພີ່ນ້ອງ ໄປເຮືອນຄົວບໍ່? ໂດຍ. ດຽວອ້າຍຊິຖືໃຫ້ກໍໄດ້ ຫຼືວ່ານ້ອງຊິເອົາອັນນີ້ໄປໃຫ້ເອື້ອຍນ້ອງກ່ອນບໍ່? ໂດຍ. ໂອເຄ ມາເນາະ. ຕັດພາບພີ່ນ້ອງເອີຍ ລຽບຮ້ອຍແລ້ວ ບໍ່ໄດ້ໃສ່ໄມເດີພີ່ນ້ອງເອີຍ. ຕອນນີ້ບ່າວຕູນກະບໍ່ໄດ້ໃສ່ໄມ ເພາະວ່າໄຟເບິດ ກໍເລີຍສາກໄປນຳ ຖ່າຍໄປນຳ. ມາເບິ່ງໜ້າຕາອາຫານນ້ອງບອງເພິ່ນແຕ່ງເປັນແນວໃດພີ່ນ້ອງເອີຍ. ປາດ ອັນນີ້ລະບໍ່ ແກງໝາກອຶ? ໂດຍ. ແກງໝາກອຶບໍ່ນີ້? ໃສ່ໝາກອຶ ນີ້ເດ້. ໂອ້ ໝາກອຶປົ່ນ. ໂດຍ. ໝາກອຶປົ່ນກັບເປັນຊີ້ນ ຊີ້ນອ້າຍຊື້ມື້ວານນີ້. ອໍ ຊື້ໃຫ້ແລ້ວກໍມາກິນອີກ. ໂດຍ ກໍບໍ່ເປັນຫຍັງ. ເນີ ປີ້ງໄກ່ ໄດ້ແບ່ງໃຫ້ພໍ່ແມ່ຢູ່ບໍ່? ແບ່ງ. ກໍບໍ່ໄດ້ແບ່ງ. ເອົ້າ ຂອງຜູ້ໃດຊື້ນີ້? ກັບປາທູ. ປາທູຫັ້ນ ປາທູຕອນທ່ຽງນີ້. ກໍເລີຍປາທູຕົວອ້າຍຊື້ມື້ວານນີ້ແຫຼະ ໄປທອດ ທອດເປັນເສີຍເນາະ. ໄປ ລົງມື. ໂດຍ. ລົງມືເລີຍ ບໍ່ມີໝ່ອງຕັ້ງກ້ອງພີ່ນ້ອງເອີຍ ກະຊິຖ່າຍເປັນໄລຍະໄລຍະເອົາ. ຮະ? ອີ່ຫຍັງກໍ ຕັ້ງຢູ່ຫັ້ນແຫຼະ. ບໍ່ຊິ ໄຟເບິ່ງນີ້ ໂອເຄ ນັ່ງນີ້ກໍໄດ້. ໂອເຄ ພີ່ນ້ອງ ລົງມືກິນເຂົ້າເລີຍ. ຊວນເພິ່ນມາກິນເຂົ້າແດ່. ມາເດີ ກິນເຂົ້ານຳກັນເດີ. ກິນເຂົ້າແລງ. ນ້ອງບຸນສີ ບຸນສີ ບຸນສີ ມາກິນເຂົ້າ. ກິນອີ່ມແລ້ວ ກິນອີ່ມແລ້ວ ມານັ່ງກໍໄດ້ ມານັ່ງນຳກໍໄດ້. ເປັນຈັ່ງໃດ? ເຮັດຫຍັງ? ສົ້ມບໍ່? ພີ່ນ້ອງເອີຍ ສຽງກິນ ສຽງດັງຟັງຊັດ ສຽງກິນນ້ອງບອງ. ບໍ່ມີໃຜຈັບກ້ອງພີ່ນ້ອງ ກໍເອົາປະມານນີ້ແຫຼະ. ໂອ້ຍ ມັນໄກໂພດ ແລ້ວມັນມືດ. ແຊບເອີຍ ອັນນີ້ວ່າເຮັດເອງວ່າ. ໂດຍ. ໃສ່ຜັກຫຍັງແດ່? ໃສ່ແຕ່ໝາກອຶ. ແຊບ. ພີ່ນ້ອງເອີຍ ແຊບ. ນ້ອງບອງວ່າຈັກຕົກລົງແນວໃດ. ມາເດີ ມາເດີ ກິນເຂົ້າແລງເດີ ພີ່ນ້ອງເອີຍ ນະ. ບ່າວນົງກັບບ່າວໂກອອກເມືອກ່ອນ. ບ່າວໂກເພິ່ນຢາກມາໄລຟ໌ສົດ ແຕ່ວ່າເຮົາຍັງບໍ່ທັນໄດ້ແຈ້ງ ເພາະວ່າບໍ່ໄດ້ແຈ້ງ FC ວ່າຊິໄລຟ໌ສົດມື້ໃດ ເຮົາກໍຕ້ອງນັດກັນວ່າ ມື້ໃດ ມື້ໃດໄລຟ໌ສົດ ເຮົາຕ້ອງນັດກັນ. ດຽວຖ້າມື້ໜ້າ ຖ້າບ່າວຕູນ ນ້ອງບອງ ບ່າວໂກ ທີມງານເບິດທຸກຄົນນັ້ນລະ ຖ້າຊິໄລຟ໌ສົດກໍຊິໄດ້ແຈ້ງກ່ອນໄວ້ລ່ວງໜ້າເລີຍ ເພື່ອວ່າມີ FC ທ່ານໃດເພິ່ນຢາກເບິ່ງເຮົາຫັ້ນນະ ເພິ່ນຢາກຮູ້. ເນາະ ຊິເບິດແລ້ວພີ່ນ້ອງເອີຍ ຊິເບິດແລ້ວ. ມາໄດ້ ບໍ່ໄດ້ມາຊ້ານີ້ ມາບໍ່ທັນເດ້. ຫຍັງ? ນ້ຳ ຂອບຄຸນຄັບ. ມີຄົນຍິນໃຫ້ແບບນີ້ຕະຫຼອດນີ້ ຊິດີຢູ່. ໂອເຄ ພີ່ນ້ອງເນາະ ກະເປັນທີ່ລຽບຮ້ອຍ ກິນເຂົ້ານີ້ ກິນບໍ່ໝົດຊ້ຳ. ແຊບເດ້ ແກງນີ້ແຊບອີ່ຫຼີ. ເອົ້າ ອີ່ຫຼີ. ໂດຍ. ມື້ອື່ນແກງກິນເດີ ຈະບໍ່ໄດ້ໄປໃສ ມື້ເວັນ ຕອນເວັນ. ໂດຍ. ວ່າພວກອ້າຍມາເຮັດຫ້ອງນ້ຳຢູ່ຫັ້ນ ອ້າຍກໍຊິໄດ້ມາກິນເຂົ້າຢູ່ນີ້. ໂອເຄ ພໍ່ແມ່ພີ່ນ້ອງເນາະ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະມີແຕ່ວ່າກິນເຂົ້າກິນນ້ຳນີ້ແຫຼະ ມາຫຼິ້ນກັບນ້ອງບອງເພິ່ນ. ພໍດີນ້ອງເພິ່ນກໍຍັງບໍ່ທັນໄດ້ກິນເຂົ້າ ພໍດີບ່າວຕູນກໍຫິວເຂົ້າພໍດີເລີຍ. ເວົ້າອີ່ຫຼີນີ້ ເວົ້າແບບບໍ່ອາຍ ແບບຫິວເຂົ້າພໍດີເລີຍ. ພໍດີຊິກິນເຂົ້າກັບນ້ອງເພິ່ນເລີຍ. ນີ້ ໂອເຄເນາະ ກໍເປັນວ່າເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້. ກ່ອນອື່ນໝົດຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບພີ່ນ້ອງເນາະ. ກໍມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນ ແລ້ວກໍນ້ອງບອງຂໍກ່າວຄຳວ່າ ສະບາຍດີເດີ. ເອົາ ກິນ ກິນ ຍິ້ມ ເອົາເຂົ້າອອກ ເອົາເຂົ້າອອກ ເຂົ້າ ກືນກ່ອນ ກືນເຂົ້າກ່ອນ. ເອົາ ກິນນ້ຳ. ໂອ້ ບໍ່ມີນ້ຳ ລືມ. ເອົາ ຍິ້ມບັດນີ້ ຍິ້ມ ຍິ້ມເລີຍ ຍິ້ມຈົນເມື່ອຍເລີຍ. ໄດ້ແລ້ວ ໄດ້ແລ້ວ. ໂອເຄ ບາຍບາຍ ພີ່ນ້ອງເອີຍ ເຈີກັນມື້ອື່ນ ພີ່ນ້ອງເອີຍ.